ມາຢູ່ລາວເຈີສະຖານະການແບບນີ້ແລ້ວ ຄິດຮອດປະເທດໄທຂຶ້ນມາທັນທີເລີຍທຸກຄົນຄ່ະ. ຕໍ່ໃຫ້ບໍ່ເຈີສະຖານະການແບບນີ້ກະຄິດຮອດຢູ່ແລ້ວເນາະ, ແຕ່ວ່າພໍມາເຈີສະຖານະການແບບນີ້ທຸກຄົນຄ່ະ ແພຣວາຈະມາເລົ່າໃຫ້ພີ່ໆ FC ຟັງເນາະວ່າ ເຈີສະຖານະການແບບໃດ ເຖິງຄິດວ່າການທີ່ເຄີຍໄປໃຊ້ຊີວິດເນາະ ຢູ່ທາງຝັ່ງໄທ ແລ້ວພໍກັບມາຢູ່ລາວ ແລະ ຄວາມແຕກຕ່າງທີ່ເຮົາໄດ້ເຫັນຊັດເຈນວ່າ ການໃຊ້ຊີວິດທີ່ມີຄວາມແຕກຕ່າງມັນເປັນແນວໃດນະທຸກຄົນຄ່ະ. ກາບສະຫວັດດີເດີພີ່ໆ FC ທຸກຄົນທຸກທ່ານຄ່ະ, ບໍ່ວ່າຈະເປັນ FC ທາງຝັ່ງໄທນະຄະ ແລ້ວກະສະບາຍດີເດີພີ່ໆ FC ທາງຝັ່ງລາວ ແລະກະທາງຕ່າງປະເທດນຳເດີຄ່ະ ທີ່ເຂົ້າມາຕິດຕາມຮັບຊົມຮັບຟັງແພຣວາເຊັ່ນເກົ່າເຊັ່ນເຄີຍຄ່ະ ພີ່ນ້ອງຄ່ະ. ຢູ່ກາງປ່າກາງເຂົາເນາະ ວ່າມີເລື່ອງອີ່ຫຍັງເຖິງຕ້ອງໃຫ້ຄິດເຫັນວ່າ ໂອ້ຍເນາະ ການທີ່ເຮົາໄດ້ມາໃຊ້ຊີວິດ ແລະ ພໍເຮົາເຈີສະຖານະການແບບບໍ່ຄາດຄິດ ຄືເກີດເຫດການສຸກເສີນພີ່ນ້ອງຄ່ະ ຄືເນາະ ແພຣວານະມາເກັບກາເຟເນາະທຸກຄົນ ຢູ່ກັບແຟນເນາະ ຢູ່ທາງສວນກາເຟເນາະ ບ້ານແຟນທຸກຄົນ. ແຕ່ທີນີ້ເຮົາກະເນື່ອງຈາກວ່າເຮົາເກັບກາເຟເນາະ ເປັນກາເຟທີ່ແບບວ່າຕົ້ນມັນຈະສູງໆ ກະຄືທີ່ບ້ານເຂົາຈະເອີ້ນວ່າກາເຟກ້າງເນາະ ແຕ່ວ່າທາງຝັ່ງໄທ ຫຼືວ່າພາສາທີ່ເຂົານິຍົມໃຊ້ກັນກໍຄືກາເຟອີ່ຫຍັງເກາະ ໂຣບັສຕາທຸກຄົນ. ເຊິ່ງຊ່ວງນີ້ມັນຈະເປັນຊ່ວງທີ່ລະດູເກັບກ່ຽວເນາະ ແລະ ທີນີ້ທຸກຄົນຄ່ະ ແມງແຄງເນາະ ບໍ່ຮູ້ວ່າຈະຫາແມງແຄງໃນໃສມາຝາກ FC ນະທຸກຄົນ ຄືບໍ່ໄດ້ຖືມານຳ ດຽວມັນຈະຍ່ຽວໃສ່. ແລະ ທີນີ້ເຮົາຈ່ອງກາເຟຢູ່ດີໆ ພີ່ນ້ອງ ເຈີແມງແຄງຍ່ຽວໃສ່ຕາ ທີນີ້ນະ ແສບມາກໆເລີຍ. ແລ້ວເຮົາທຳການໄປຊື້ຢາເນາະ ຊື້ຢາ ຊຶ່ງກະເອົາງ່າຍໆເລີຍ ກະເປັນຢາໄທນະທຸກຄົນເນາະ ເປັນສິນຄ້າໄທເນາະ ອັນນີ້ເປັນສິນຄ້າໄທ. ອັນນີ້ກໍຄືເພິ່ນບອກວ່າ ອັນນີ້ຄືຈະໃຫ້ເບິ່ງລາຄາເນາະ ອັນນີ້ຄືລາຄາຕາມກ່ອງນີ້ຈະຢູ່ໃນລາຄາ 55 ບາດເນາະ ຄືແດັກຊອບນະທຸກຄົນຄ່ະ ຖ້າແພຣວາອ່ານບໍ່ຜິດເນາະ ກະຄືເປັນຢາຢອດກ່ຽວກັບຕາກັບຫູ. ແຕ່ວ່າພໍດີວ່ານ້ອງແພຣວານີ້ຈັບເບິ່ງລາຄາເນາະ ຈັບເບິ່ງລາຄາ ເຫັນວ່າລາຄາ 55 ບາດ ແຕ່ເຮົາຈ່າຍເງິນໄປມື້ເຊົ້ານີ້ທຸກຄົນ ເກືອບຈະ 100,000 ກີບເນາະ ເກືອບຈະ 100,000 ກີບ ກະຄື 100 ກວ່າບາດນະ ຖ້າຕີເປັນເງິນໄທກະຄື 100 ກວ່າບາດ ເພາະວ່າເລດປັດຈຸບັນນີ້ ຖ້າເຮົາໄລ່ໃຫ້ສູງສຸດຈິງໆ ກະຄື 100 ໜຶ່ງຕໍ່ 70,000 ກີບທຸກຄົນ ກໍຄື 1,000 ບາດ ເທົ່າກັບ 700,000 ກີບເນາະ ກະຄືໄລ່ເລດທີ່ສູງທີ່ສຸດໄດ້ເດ້ ຄິດວ່າມັນແພງເນາະ ກະຄືໄລ່ແບບສູງທີ່ສຸດ ແຕ່ພໍມາດູນີ້ເລີຍ ຈ່າຍໄປນະທຸກຄົນຄ່ະ ນີ້ເນາະ. ແຕ່ວ່າຖ້າຊື້ເນາະ ນ້ອງແພຣວາເຄີຍໄປຢູ່ໄທນະ ອັນນີ້ຄືເຮົາເຄີຍ ອັນນີ້ກະຄືບໍ່ໄດ້ມາບູລີນະພີ່ນ້ອງ ແຕ່ແຄ່ມາເລົ່າສູ່ຟັງເນາະວ່າ ການໃຊ້ຊີວິດຢູ່ຝັ່ງໄທກັບຢູ່ຝັ່ງລາວນີ້ ມັນເປັນເລື່ອງລາວທີ່ເຮົາເຫັນແລ້ວມັນແຕກຕ່າງກັນມາກໆເນາະທຸກຄົນ. ເພາະວ່າຄືຕອນນ້ອງແພຣວາບໍ່ສະບາຍຢູ່ທາງຝັ່ງໄທເນາະ ພີ່ໆ FC ຈະເຫັນໄດ້ຊັດເຈນເລີຍວ່າ ຈະປັ່ນຈັກກະຍານເນາະ ອອກໄປຊື້ຢາຢູ່ໃນໜ້າຕະຫຼາດ ຕະຫຼາດທ່າອິດທຸກຄົນຄ່ະ ຄືຢູ່ແຖວນັ້ນກະຄືແບບສະດວກສະບາຍເນາະ ແລ້ວເຮົາກໍເຄີຍໄປຊື້ ຄືຖ້າຫາກວ່າເປັນຢາແກ້ແພ້ເນາະ ກໍຄືຄລີນິກເພິ່ນກະໃຫ້ຢາມາເນາະ ບໍ່ແມ່ນຄລີນິກທຸກຄົນ ເປັນຮ້ານຂາຍຢາທົ່ວໄປ ເພິ່ນກະໃຫ້ຢາແກ້ອັກເສບມາເນາະ ອັນນີ້ກະຄືແພງ 40 ບາດ ໄລ່ເລດຕ່ຳແລ້ວໄດ້ 40 ບາດເນາະ ແຕ່ວ່າຢູ່ທາງຝັ່ງໄທ ແພຣວາເຄີຍຊື້ນະທຸກຄົນ ໜ້າຈະປະມານ 10 ກວ່າບາດເນາະ ອັນນີ້ກໍປະມານ 40 ບາດເນາະ ອັນນີ້ນີ້ນະຄະ ແຕ່ວ່າບໍ່ໃຫ້ເບິ່ງຍີ່ຫໍ້ເນາະ ເພາະວ່າ ແຕ່ວ່າມັນເປັນຢາແກ້ແພ້ ແກ້ອັກເສບເນາະ ແຕ່ກະແນວຢອດ ກໍຄືລວມທັງເບິດນີ້ ເກືອບ 100,000 ກີບທຸກຄົນ ຄືແບບ ໂອ້ໂຫ ແພງ ຄືອັນນີ້ຄືເຂົາຈະໄລ່ຄຳນວນທີ່ແບບວ່າ 10 ບາດ ຖ້າວ່າ 55 ບາດເນາະ 55 ບາດ ຖ້າຄິດເປັນເງິນກີບກະລາວໆ 35,000 ກີບ ແຕ່ນີ້ຄືຢູ່ໃນລາຄາ 50,000 ກີບເນາະ 50,000 ກີບເລີຍ ກໍຄື 55 ບາດ ຄິດເປັນເງິນ 50,000 ກີບ. ອັນນີ້ຄືເຮົາເວົ້າໃນມຸມມອງທົ່ວໄປວ່າ ວ່າມັນແພງເນາະ ແພງຢູ່ ແຕ່ວ່າກະເຂົ້າໃຈເນາະ ໃນມຸມມອງທີ່ແພງ ຄືເພື່ອນນະຈະໄປຊື້ມາຕໍ່ ອັນນີ້ຄືເຮົາກໍເຂົ້າໃຈ ອັນນີ້ເດີ ເຂົ້າໃຈເດີ ອັນນີ້ຄືແອດມິນເວົ້າວ່າດ້ວຍຄວາມເຂົ້າໃຈ ແຕ່ວ່າສິ່ງທີ່ມັນມີຄວາມແຕກຕ່າງຄື ເລື່ອງການທີ່ແບບວ່າເຮົາຄິດເຫັນເນາະ ຈາກທີ່ເຄີຍໃຊ້ຊີວິດບ່ອນມັນສະດວກສະບາຍ ຫຼືວ່າເຮົາເຄີຍຢູ່ໃນສະຖານະການແບບບ່ອນສະດວກສະບາຍ ແຕ່ຄືນີ້ເຮົາໄປ ພໍເຮົາໄປແລ້ວເຮົາໄປເຈີແບບວ່າ ໂອ້ໂຫ ແບບຄືໄປກໍຍາກເນາະ ແລ້ວກະໄປຍາກ ແລ້ວກະຂອງກໍແພງ ອັນນີ້ຄືກໍເລົ່າສູ່ກັນຟັງນະທຸກຄົນ. ແຕ່ວ່າຢາແກ້ແພ້ເນາະ ຖ້າວ່າແກ້ແພ້ນີ້ ຢູ່ທາງຝັ່ງໄທນະ ໜ້າຈະບໍ່ເຖິງອັນລະ 40 ບາດເນາະ ເພາະວ່າແພວ່າເຄີຍກິນນະ ເພາະວ່າຖ້າວ່າເຄີຍເຈັບໄຂ້ຫຍັງ ເພິ່ນຈະ ອັນນີ້ລວມແລ້ວໜ້າຈະ 25 ບາດສູງສຸດເນາະ ແຕ່ກໍເຂົ້າໃຈວ່າເພື່ອນ ສິນຄ້ານຳເຂົ້າມັນຈະແພງຢູ່ແລ້ວ ອັນນີ້ກໍຄືດ້ວຍຄວາມເຂົ້າໃຈນະ ເຂົ້າໃຈວ່າທຸກຢ່າງມັນຕ້ອງແພງ ບໍ່ແມ່ນວ່າມາຢູ່ລາວແລ້ວມີເງິນນະທຸກຄົນ ບໍ່ມີເງິນພີ່ນ້ອງ ແຕ່ວ່າເຮົາຕ້ອງຈຳເປັນຊື້ເນາະ ເພາະວ່າອັນນີ້ລະຄື ເປັນຫຍັງມາຢູ່ລາວເຖິງເຮົາຕ້ອງເຮັດຫຼາຍໆສິ່ງຫຼາຍໆຢ່າງນະຄະ ພີ່ໆ FC ແອດມິນເພິ່ນກະ ແອດມິນກະເຂົ້າໃຈເນາະວ່າພີ່ໆ FC ຄິດຮອດຄິດເຖິງນະທຸກຄົນ ຖາມໄຖ່ວ່າຄືບໍ່ມາທຳງານຢູ່ໄທລະ ນ້ອງແພວ່າ ຄືເນື່ອງຈາກວ່າເນາະ ເຮົາມີຄອບຄົວນະທຸກຄົນ ນ້ອງແພວ່າມີຄອບຄົວຢູ່ທາງລາວແລ້ວເນາະ ກໍຄືແບບວ່າພໍມີຄອບຄົວແລ້ວ ຄືແຟນເພິ່ນກໍມີສວນເນາະ ມີສວນເປັນສວນກາແຟນະຄະ ສ່ວນແພວ່າເອງກໍມີແຄ່ສວນມັນແຄ່ນັ້ນເອງເນາະ ແຕ່ຄືທີ່ນີ້ເຮົາກໍເລີຍຢາກຈະລອງສ້າງຄອບຄົວເບິ່ງ ດ້ວຍວິທີທີ່ແບບວ່າເຮົາລອງເຮັດເອງນະທຸກຄົນ ລອງເຮັດເບິ່ງວ່າມັນຈະໄປລອດຫຼືບໍ່ລອດ ແຕ່ວ່າພີ່ໆ FC ເນາະ ທາງຝັ່ງໄທທີ່ເພິ່ນໄດ້ເບິ່ງຄລິບເນາະ ເພິ່ນກໍໃຫ້ຄຳແນະນຳວ່າ ໂອ້ ນ້ອງແພວ່າດີແລ້ວເນາະ ຕອນເນີ້ຍທີ່ເຮົາແບບວ່າໄດ້ທຳມືລົງ ແບບວ່າເຮັດສວນເນາະ ເຮັດກະເສດຜະສົມຜະສານດ້ວຍຕົນເອງ ຄືກໍເລີຍຮູ້ສຶກແບບ ຮູ້ສຶກດີອະພີ່ນ້ອງຈ໋າ ເນາະທຸກຄົນ. ນັ້ນກໍຄືເລື່ອງລາວທີ່ໄດ້ເອົາມາເລົ່າສູ່ພີ່ໆ FC ຟັງເນາະ ແຕ່ວ່າຖາມວ່າພໍເຮົາໄດ້ມາຢູ່ສະຖານະການແບບນີ້ ກໍຄືແລກໆເລີຍນະ ທີ່ວ່າແພວ່າມາຢູ່ເນາະ ຮູ້ສຶກແບບວ່າປັບໂຕນະ ປັບໂຕຫຼາຍຢ່າງ ເພາະວ່າເນື່ອງຈາກເປັນຄວາມຄຸ້ນເຄີຍເນາະ ຄວາມເຄີຍຊິນທີ່ແບບວ່າເຮົາໄດ້ໃຊ້ຊີວິດແບບວ່າໄປມາສະດວກສະບາຍທຸກຄົນເນາະ. ເວລາຄິດເບິ່ງວ່າໄລຍະເວລາທີ່ແພວ່າເນາະ ໄປຢູ່ປະເທດໄທທຸກຄົນ ອາຍຸ 20 ກວ່າປີທີ່ໄປຢູ່ໄທ ແຕ່ສາມາດທີ່ແບບວ່າຢູ່ຄົນດຽວໄດ້ແບບສະດວກສະບາຍ ເວລາທີ່ເຮົາເຈັບໄຂ້ໄດ້ປ່ວຍອີ່ຫຍັງກໍຄືແລ້ວແຕ່ ເພາະວ່າມັນຈະສະດວກ ກໍຄິດເບິ່ງວ່າຄວາມສະດວກສະບາຍຂະໜາດໃດ ເຖິງເຮົາໄດ້ສາມາດໃຊ້ຊີວິດແບບນັ້ນໄດ້ເນາະ ດ້ວຍໂຕເອງ. ເພາະວ່າຄືປັດຈຸບັນນີ້ຍິ່ງແບບວ່າ ໂອ້ ເຮົາສາມາດສັ່ງອອນລາຍອີ່ຫຍັງໄດ້ເລີຍ ທຸກສິ່ງທຸກຢ່າງນະ ແມ້ແຕ່ການທີ່ແບບວ່າເຮົາບໍ່ສະບາຍເນາະ ຂະໜາດຕອນທີ່ແບບວ່າທຳງານບ້ານທຸກຄົນ ບໍ່ສະບາຍເນາະ ບໍ່ສາມາດອອກໄປຂ້າງນອກໄດ້ ເນື່ອງຈາກວ່າເຮົາຢູ່ບ້ານເນາະ ຢູ່ບ້ານເຝົ້າບ້ານໃຫ້ເຈົ້ານາຍ ເປັນແມ່ບ້ານເນາະ ແລະກໍຮູ້ສຶກແບບວ່າບໍ່ສະບາຍ ປວດຫົວ ຕົວຮ້ອນທຸກຄົນ ມີອາການແບບວ່າຂຶ້ນໄສ້ເນາະ ຢາກຈະອາຈຽນ. ຄິດເບິ່ງວ່າແພວ່ານະ ບໍ່ຈຳເປັນຕ້ອງອອກໄປຊື້ຢາເອງ ເຮົາແຄ່ມີເບີວິນມໍເຕີໄຊເນາະ ກະໃຫ້ເພື່ອນຊື້ມາໃຫ້. ຄິດເບິ່ງວ່າຄ່າຊື້ຢາ ແລະກະຄ່າມາສົ່ງຢາໃຫ້ເຮົາ ເພື່ອນຄິດແຄ່ 20 ບາດພີ່ນ້ອງ 20 ບາດ ຖ້າຄິດເປັນເງິນບ້ານແພວ່າກໍແຄ່ 10,000 ກີບ ຫຼືວ່າ 10,000 ກີບ ຄິດເບິ່ງ. ແຕ່ວ່າຖ້າຢູ່ບ້ານຫາໄດ້ແບບນັ້ນບໍ່? ບໍ່ໄດ້ແນ່ນອນເລີຍ ແພວ່າກ້າກາລັນຕີເລີຍທຸກຄົນ ບໍ່ຈຳເປັນຕ້ອງຢູ່ໃຫ້ນານໆດອກບ້ານເນາະ ຫຼືວ່າເມືອງລາວເຮົານີ້ ແຄ່ເຮົາໄດ້ມາສຳຜັດໃນໄລຍະເວລາສັ້ນໆ ເຮົາກໍຮູ້ແຫຼະ ເພາະວ່າຄວາມແຕກຕ່າງມັນຫຼາຍ. ແຕ່ວ່າບາງຄົນເນາະ ອາດຈະມາດຣາມານະທຸກຄົນ ຢ່າດຣາມາເດີວ່າເປັນລາວລືມຊາດທຸກຄົນ ເຮົາບໍ່ແມ່ນລາວລືມຊາດ ແຕ່ອັນນີ້ຄືເຮົາເວົ້າເຖິງວ່າຄວາມແຕກຕ່າງຈາກທີ່ເຮົາເຄີຍໄດ້ອອກໄປພົບເນາະ ແຕ່ໄປພໍ້ໂລກກວ້າງພີ່ນ້ອງ ຫຼືວ່າບ້ານເພື່ອນກັບບ້ານເຮົາມັນມີຄວາມແຕກຕ່າງກັນແບບນີ້ນະ. ແຕ່ສິ່ງທີ່ໜ້າພູມໃຈຄືເຮົາຕ້ອງຍອມຮັບເນາະ ແລະກະພ້ອມທີ່ຈະປັບປຸງທຸກຄົນ ແລະກະ ຢູ່ໄດ້ທຸກສະຖານະການ. ຄິດເບິ່ງວ່າແພວາເນາະ ເຄີຍໄປຢູ່ໃນທີ່ສະໜຸກສຸກສະບາຍ ການໄປມາສະດວກສະບາຍ ບໍ່ໄດ້ຫຍຸ້ງຍາກແບບນີ້. ແຕ່ພໍເຮົາກັບມາຢູ່ບ້ານທຸກຄົນເນາະ ແລ້ວເຮົາມາທຳການກະເສດ ມາຢູ່ກັບຄອບຄົວ ແຕ່ເຮົາຈະສາມາດນຳຄວາມຮູ້ຕ່າງໆ ທີ່ເຮົາເຄີຍໄດ້ໄປເຈີມາ ພີ່ນ້ອງ ໄປພໍ້ມາເນາະ ເອົາມາປະຍຸກໃຊ້ໃນບ້ານເຮົາ ກໍຖືວ່າເປັນສິ່ງທີ່ດີແຮງຫຼາຍເນາະ. ແຕ່ບາງຄົນຄິດນະວ່າ ດຽວກໍຈະມາດຣາມາໃສ່ແພວາອີກນະ. ອັນນີ້ຄືຈະມີມະນຸດຖ້ຳໂຜມາຫຼືເປົ່າກໍບໍ່ຮູ້ນະຄະ ພີ່ໆ FC ຈ້າ. ໂອເຄເດີຄ່ະ ຮັບຊົມຮັບຟັງຄລິບນີ້ແລ້ວ ມີຄວາມຄິດເຫັນແນວໃດກໍສາມາດຄອມເມັນພູດຄຸຍທັກທາຍກັນໄດ້ເດີຄ່ະ. ຖ້າຊອບຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ນຳເດີຄ່ະ. ຜິດພາດປະການໃດກໍຂໍໂທດຂໍອະໄພພີ່ໆ FC ທັງຝັ່ງລາວ ຝັ່ງໄທ ແລະກໍທັງຕ່າງປະເທດນຳເດີຈ້າ. ສະບາຍດີ ສະຫວັດດີຄ່ະ.